ສຳບາຍດີພໍ່ແມ່ພີ່ນ້ອງທຸກຄົນທີ່ກຳລັງຕິດຕາມຮັບຊົມຢູ່ເນາະ. ຕອນນີ້ປະມານ 8 ໂມງຕອນເຊົ້າເນາະ, ແດດກຳລັງອອກອ່ອນໆ ຢູ່ໄຮ່ ຢູ່ນາ ເຂົ້ານາເປັນຕາອອນຊອນນີ້ ເລື່ອງຊິມາກ່ຽວເຂົ້າເນາະ. ຕ້ອງບອກກ່ອນເລີຍວ່າ ມາກ່ຽວເຂົ້າໃນຮອບ 12 ປີ ຕັ້ງແຕ່ສະໄໝຮຽນ ປ.4 ແລ້ວບໍ່ເຄີຍໄດ້ກ່ຽວເຂົ້າເລີຍ, ຕອນນ້ອຍໆເຄີຍມາ. ຫຼັງຈາກນັ້ນກໍຫາຍໄປວັບ ປະມານ 12 13 ປີ ຈຶ່ງໄດ້ກັບມາເນາະ. ບ້ານເຮົາ ອາກາດເປັນຕາອອນຊອນ ແຕ່ປະມານ 11 12 ໂມງເລີຍ ມັນຈະຮ້ອນ ແດດຮ້ອນແຮງ. ນີ້ ບັນຍາກາດຢູ່ນາ ເຂົ້າງາມເນາະ, ບໍ່ເຖິງຂັ້ນງາມ ແຕ່ວ່າພໍກິນ. ສັນຍາວ່າໄຄເຂົ້າປີນີ້ຊິໄປຂໍລູກໃພ້ໃຫ້ອີ່ແມ່. ໂອ້ ນີ້ ງາມໆ ບັນຍາກາດຢູ່ນາ. ຂໍ້ດີຂອງການຢູ່ບ້ານນອກກໍຄື ຢ່າງນ້ອຍ ຄັນເຮົາບໍ່ມີວຽກເຮັດປະມານ 2-3 ເດືອນກໍມີເຂົ້າກິນ. ນີ້ແຫຼະຂໍ້ດີຂອງຄົນຢູ່ບ້ານນອກ. ອາຫານກໍຕາມທຳມະຊາດມີຫຼາຍເນາະ, ບໍ່ຈຳເປັນຕ້ອງຊື້. ເອົາງ່າຍໆ ບໍ່ເຮັດວຽກປະມານ 2-3 ເດືອນ ກິນໄດ້ສະບາຍ ຢູ່ໄດ້ສະບາຍ ບໍ່ຕ້ອງກັງວົນວ່າບໍ່ມີເງິນກິນ. ຖ້າທຽບກັບຄົນໃນເມືອງນີ້ ສົມມຸດເວລາເຈັບເປັນມາບໍ ປະມານ 2 ອາທິດ 3 ອາທິດຈັ່ງຊີ້ ມີບັນຫາເລື່ອງການເງິນ. ຢູ່ພີ້ຢ່າງນ້ອຍໆກະບໍ່ເຖິງຂັ້ນແບບຮັ່ງມີ ແຕ່ວ່າແບບພໍກຸ້ມຢູ່ກຸ້ມກິນທຸກໆມື້ເນາະ. ຊີວິດຄົນເຮົາກໍສ່ຳນີ້ແຫຼະ ໄດ້ກິນເຂົ້າວັນລະສາມມື້ກໍພຽງພໍແລ້ວ ບໍ່ຕ້ອງໂຫຍຫາແມ່ນຫຍັງ. ບໍ່ໄດ້ເປັນຄົນບ້າວັດຖຸປານນັ້ນເນາະ. ໂອເຄ slow life ຊີວິດບ້ານໆ ໃຊ້ຊີວິດຊ້າໆໄປ. ໂອເຄ ດຽວຊິຖ່າຍໃຫ້ເບິ່ງຕອນກ່ຽວອີກ ຄັ້ງແລກໃນຮອບ 12 ປີ. ກຳລັງກຽມໄປກ່ຽວເຂົ້າ ນ້ອງສາວ. ມີພາສາອາຂ່າໄປນຳ. ນີ້ແຫຼະພີ່ນ້ອງເອີຍ ຊ່ວງລະດູເກັບກ່ຽວກໍປະມານນີ້ແຫຼະ ຄົນບ້ານນອກບ້ານນາ ອາກາດກໍຈະຮ້ອນໜ້ອຍໜຶ່ງ ແຕ່ກໍເລືອກໄດ້ວ່າເຮົາຊິພັກ ຫຼືວ່າຊິເຮັດເນາະ ບໍ່ມີຜູ້ໃດມາບັງຄັບ. ຄັນເຮົາເມື່ອຍແລ້ວກໍພັກຜ່ອນໄດ້ ເປັນຂໍ້ດີ ຊີວິດອິດສະຫຼະ. ມາກ່ຽວມື້ແລກ ມື້ແລກ. ຖ່າຍໃຫ້ທຸກຄົນເບິ່ງເນາະ ເພື່ອວ່າຄົນໄກບ້ານຈະຄິດຮອດນະ. ວິຖີບ້ານໆຂອງເຮົາ. ຫຼາຍຄົນອອກຈາກບ້ານໄປຫາເງິນຫາຄຳຢູ່ໃນເມືອງ ອາດຈະບໍ່ໄດ້ກັບມາຊ່ວງລະດູເກັບກ່ຽວເນາະ. ຖ່າຍໄວ້ເພື່ອວ່າຫາຍຄິດຮອດບ້ານໄດ້. ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ ໂດຍສະເພາະພີ່ນ້ອງຝັ່ງໄທ ປະມານ 80% ໃນຊ່ອງອາຂ່ານ້ອຍເປັນຄົນໄທເນາະ. ເຂົ້າງາມຢູ່ພີ່ນ້ອງເອີຍ ເຂົ້າງາມຢູ່ ພໍໄດ້ກິນ. ສ່ວນຟາກນີ້ບໍ່ທັນໄດ້ກ່ຽວເທື່ອ ເພາະວ່າປູກຫຼັງ. ໂຕທີ່ປູກກ່ອນກໍໄດ້ກ່ຽວກ່ອນ. ໂອເຄ ດຽວຊິຖ່າຍຍາວໆໄປເລີຍ. ພີ່ນ້ອງ ນີ້ແຫຼະພີ່ນ້ອງ ວິຖີຊີວິດບ້ານໆຂອງເຮົາເນາະ ມາກ່ຽວເຂົ້າໃນຮອບ 12 ປີ. ໂອເຄ ດຽວຊິກ່ຽວໄປເລື້ອຍໆ ຊິຖ່າຍໃຫ້ເບິ່ງໄປຍາວໆໄປເລີຍເນາະ. ໂອເຄ. ນີ້ພີ່ນ້ອງເອີຍ ຊ່ວງນີ້ກໍເປັນຊ່ວງລະດູກອງເຂົ້າເກັບກ່ຽວ. ໂອເຄ ທັງຮ້ອນທັງແດດ. ຫຼັງຈາກກອງເຂົ້າເມື່ອຍແລ້ວກໍ ເຮົາກໍຫາອາຫານເນາະ ງ່າຍໆ ຫາອາຫານ. ນີ້ໂຕອົ້ນ ມີຫົວອົ້ນຢູ່ນານີ້ ເບື່ອ ຊິໃຫ້ອີ່ແມ່ຈົກເອົາ. ຢູ່ງ່າຍ ຫາກິນງ່າຍ. ສະໄຕບ້ານນອກ. ຕິດຕາມໄປເລື້ອຍໆ ພີ່ນ້ອງ. ດຽວເຫັນໂຕມັນແລ້ວຄ່ອຍເບິ່ງເອົາ ວ່າການຢູ່ບ້ານນອກມັນງ່າຍສ່ຳໃດ ຫາກິນ. ບໍ່ແມ່ນຫາກົບຫາຂຽດເດ້ພີ່ນ້ອງ ອັນນີ້ແມ່ນຂຸດອົ້ນເດ້ ຈົກອົ້ນ. ອີ່ແມ່ ອີ່ແມ່ ເອົາໄໝ. ບໍ່ຮູ້ວ່າຍັງມີໂຕມັນຢູ່ບໍ່ເນາະ ຕິດຕາມເບິ່ງ. ເປັນໜູໄວບໍ່ຈັກ. ນີ້ເຫັນໂຕມັນແລ້ວພີ່ນ້ອງ. ໂອ້ຍ ຈັ່ງແມ່ນງ່າຍ ຫາກິນງ່າຍ. ໂຕມັນບໍ່ໃຫຍ່ເທົ່າເປັນລູກມັນເນາະ. ມັນໜ້າຈະແຍກຈາກພໍ່ແມ່ມັນມາ. ນີ້ແຫຼະໂຕອົ້ນ ລູກມັນຍັງບໍ່ໃຫຍ່ປານໃດ. ເຫັນໜ້າເຈົ້າຄົນກ່ອນ ບອກອີ່ແມ່ຍິ້ມຢູ່. ນີ້ມັນຢູ່ນາພີ່ນ້ອງ ກຳລັງກອງເຂົ້ານີ້ນະ. ມັນກະດີຢ່າງໜຶ່ງ ຢູ່ກັນຢູ່ບ້ານນອກກໍ ເຮົາບໍ່ຄ່ອຍເພິ່ງພາເລື່ອງເງິນເລື່ອງຄຳປານໃດເນາະ. ເຮົາມີຫຍັງກະກິນໄປຕາມທຳມະຊາດ. ໃນເດືອນ ເດືອນໜຶ່ງນີ້ຈັກຊິບໍ່ອອກຕະຫຼາດໄປຊອກຊື້ກິນແມ່ນຫຍັງເນາະ ເພາະວ່າສ່ວນຫຼາຍກໍເຮົາຊິຫາກິນຕາມປ່າຕາມດົງ ບໍ່ຄ່ອຍໄດ້ຊື້ກິນ. ມີແຕ່ຊື້ສິ່ງທີ່ຈຳເປັນ ຢ່າງເຊັ່ນວ່າເກືອ ແປ້ງນົວຊີ້ນະ ສະບູບໍ ຢ່າງນີ້ ສິ່ງທີ່ເຮົາເຮັດບໍ່ໄດ້ເນາະ ເຮົາກໍຊື້. ນີ້ ກຳລັງກອງເຂົ້າ ກຳລັງກອງເຂົ້າ. ກ່ຽວແລ້ວເຄິ່ງໜຶ່ງ ຍັງເຄິ່ງໜຶ່ງ ມັນຍັງບໍ່ສຸກເຫຼືອງດີເທື່ອ. ອີກປະມານ4-5 ມື້ຈຶ່ງກ່ຽວຕໍ່ເນາະ ບໍ່ທັນສຸກດີເທື່ອ. ກອງໂຕທີ່ເຮົາໄດ້ກ່ຽວແລ້ວຫັ້ນກ່ອນ. ເດ້ ໂອເຄ. ບັນຍາກາດຄ່ອຍຄ່ຳຍາມແລງຢູ່ນາ ເປັນຊ່ວງລະດູເກັບກ່ຽວກອງເຂົ້າພີ່ນ້ອງເອີຍ. ວິຖີຊົນນະບົດແບບນີ້ແຫຼະ. ມື້ນີ້ກອງໄດ້ສາມກອງ ຕົວນີ້ ແລ້ວກະນີ້.